ຄົນເນາະ ມື້ນີ້ກໍໄດ້ມາຫາຜູ້ສາວໂສດອີກແລ້ວທຸກຄົນເນາະ. ໂດຍ ໂດຍ ເອົາ ສະບາຍດີ. ສະບາຍດີເດີ. ສະບາຍດີເນາະ ມື້ນີ້ກໍມາພົບພໍ້ກັນເປັນມື້ແລກເນາະ. ໂດຍ ຢາກຮູ້ວ່າມີຊື່ວ່າຈັ່ງໃດເນາະ? ຊື່ວ່າປຸ້ຍ. ປຸ້ຍບໍ? ແມ່ນ ປຸ້ຍ. ອາຍຸເທົ່າໃດແລ້ວ? ອາຍຸ 36. ອາຍຸ 36 ປີເນາະ. ໂດຍ. ຄືມື້ນີ້ທາງເອື້ອຍກໍອອກມາເປີດໃຈແມ່ນບໍ່? ເຈົ້າ. ເປີດໃຈນີ້ຢາກໄດ້ຄູ່ຊີວິດບໍ່? ຢາກໄດ້ຄູ່ຊີວິດ ຢາກໄດ້ຄົນລົມ ຄົນທີ່ວ່າລົມແລ້ວເຂົ້າກັນໄດ້ຫັ້ນນະ ລົມແລ້ວສະບາຍໃຈ. ຄັນໄດ້ຄູ່ຊີວິດກະດີ. ໂດຍ. ເພາະວ່າເຮົາກໍເປັນຄົນໂສດ. ໂດຍ ແລະທີ່ຜ່ານມານີ້ເຄີຍມີຄອບຄົວມາກ່ອນບໍ່? ເຄີຍ. ມີລູກບໍ່? ມີລູກສອງຄົນ. ລູກສອງຄົນ. ເຈົ້າ. ຕອນນີ້ລູກໃຫຍ່ອາຍຸຫຼາຍປານໃດແລ້ວ? ຜູ້ກົກກໍ 11 ປີ ຜູ້ທີສອງ 10 ປີ. ລູກສອງຄົນນີ້ຢູ່ນຳເອື້ອຍໝົດບໍ່? ແມ່ນ ຢູ່ນຳເອື້ອຍໝົດ. ຜູ້ຍິງຫຼືຜູ້ຊາຍລູກນີ້? ຜູ້ຊາຍໝົດສອງ. ຜູ້ຊາຍໝົດສອງ. ໂອ້ ໄດ້ລູກຊາຍເນາະ. ໂດຍ. ຢູ່ເປັນໂສດມາດົນປານໃດແລ້ວ? 2 ປີປາຍ. 2 ປີປາຍເນາະ. ໂດຍ. ຫຼັງຈາກໄດ້ເລີກລາກັນບໍ່? ແມ່ນ ເລີກລາ. ເລີກລາກັນມາກະບໍ່ໄດ້ລົມຄົນທາງໃດເລີຍບໍ່? ກະຍັງບໍ່ເຄີຍລົມກັບ ເຮົາກະມີຢູ່ ແຕ່ຄົນເຂົ້າມາສ່ວນຫຼາຍທີ່ເຂົາເຂົ້າມາ ເຂົາບໍ່ໂສດນະ ເຮົາກະບໍ່ລົມ. ໂອ້ ມີເຈົ້າຂອງຢູ່ ແຕ່ກະຍັງບໍ່ລົມຢູ່ເນາະ. ແຕ່ວ່າຂ້ອຍກະເລີຍຕັດສິນໃຈບໍ່ລົມ ເພາະວ່າຄັນວ່າເປີດໃຈ ຄັນມີຄົນບໍ່ໂສດນະ ເຮົາກໍບໍ່. ຄືເຮົານີ້ໂສດເນາະ ອອກມາເປີດໃຈ ຢາກໄດ້ຄົນຄຸຍ ຫຼືວ່າຢາກໄດ້ຄູ່ຊີວິດກະດີເນາະ. ແມ່ນ. ແຕ່ຖ້າວ່າຜູ້ທີ່ຊິເຂົ້າມາລົມນີ້ ຂໍໃຫ້ໂສດຄືເຮົາ ວ່າງ່າຍໆກັນເນາະ. ແມ່ນ. ຖ້າວ່າມີເມຍຕິດບໍ່ ຫຼືວ່າຍັງບໍ່ຂາດກັບເມຍນີ້ ບໍ່ຈຳເປັນຕ້ອງເຂົ້າມາເນາະ. ແມ່ນ. ໂດຍ ຄືໃນມື້ນີ້ ຖ້າວ່າມີຄົນຮັກຄົນແພງ ຫຼືວ່າຄົນຢາກມາສ້າງມາສາກັບເອື້ອຍນີ້ ເອື້ອຍກໍພ້ອມຊິເອົາເລີຍບໍ່? ກະລົມກັນໄປກ່ອນເນາະ ວ່າເຮົາກະບໍ່ສາມາດຕັດສິນໃຈໄດ້ໄວຫັ້ນນະ. ໂດຍ. ລົມກໍຕ້ອງໃຊ້ເວລາລົມກັນໄປກ່ອນ ເພາະວ່າເຮົາກໍເຄີຍມີປະສົບການໃນການໃຊ້ຊີວິດຄູ່ມາແລ້ວ. ໂດຍ. ຄັນລົມກັນໄປແລ້ວສະບາຍໃຈ ໂອເຄ ເຂົ້າກັນໄດ້ ເຂົ້າກັບຄອບຄົວເຮົາໄດ້ ກະພ້ອມ. ພ້ອມເນາະ ຖ້າເປັນໄປຕາມທີ່ເອື້ອຍເວົ້າມານີ້ເນາະ. ໂອ້ ຄືຄົນເກົ່ານີ້ເປັນຄົນລາວຄືກັນນີ້ບໍ່? ເປັນຄົນລາວຄືກັນ. ແຕ່ວ່າລອບນີ້ຖ້າວ່າຢາກໄດ້ຄູ່ຊີວິດ ຫຼືວ່າໄດ້ສາມີອີກຄັ້ງນີ້ນະ ຕ້ອງເລືອກບໍ່ ເພິ່ນຕ້ອງເປັນຄົນໄທ ຄົນລາວ? ອີ່ຫຍັງກະໄດ້. ໂອ້ ຝັ່ງໃດກະໄດ້ເນາະ. ບໍ່ໄດ້ມີສະເປັກ ຫຼືວ່າບໍ່ໄດ້ເລືອກສັນຊາດ ບໍ່ໄດ້ເລືອກວ່າເປັນໄທ ເປັນລາວ ເປັນອີ່ຫຍັງເນາະ ໄດ້. ໂດຍ ອາຍຸເດຊະ? ອາຍຸກະຄືຈະຂໍເປັນຜູ້ໃຫຍ່ກະດີ. ຈັກ 40 ຫາ 50 ເນາະ. ແມ່ນ. ໄດ້ແມ່ນບໍ່ສ່ຳນີ້? ແມ່ນ. ໂດຍ ແຕ່ວ່າໃນກໍລະນີເວົ້າເພື່ອອະນາຄົດເນາະ ຫຼືວ່າເພື່ອວ່າໄດ້ຄູ່ເນາະ ແບບວ່າສາມາດໄປຢູ່ນຳສາມີໄດ້ບໍ່? ສາມາດຢູ່ນຳສາມີໄດ້ບໍ່? ແບບວ່າສົມມຸດວ່າໄດ້ຄູ່ ຍົກຢ່າງຄືໄດ້ຊະ ເປັນຄົນໄທຊີ້ນະ ເພິ່ນຢາກໄດ້ໄປຢູ່ນຳນີ້ໄປໄດ້ບໍ່? ແຕ່ກະອັນນີ້ຖ້າວ່າໃຫ້ຍ້າຍໄປຢູ່ພຸ້ນເນາະ ສົມມຸດວ່າມີຫັ້ນນະ. ໂດຍ. ກໍຄືຊິຍາກນະ ເພາະວ່າເຮົາມີລູກນະ ເພາະວ່າການທີ່ຊິໄປຢູ່ກໍຕ້ອງຄືແນ່ນອນວ່າລູກຕ້ອງໄປຢູ່ນຳ ແຕ່ຄັນວ່າໃຫ້ຍ້າຍໄປຢູ່ພຸ້ນຄືຊິຍາກເນາະ ເພາະວ່າເຮົາກໍມີລູກເຮົາເດ້. ກັງວົນຄືມີລູກສອງຄົນແມ່ນບໍ່? ແມ່ນ. ແລະຢ້ານເພິ່ນຮັບບໍ່ໄດ້ນີ້ບໍ່? ແມ່ນ ໜຶ່ງວ່າຮັບບໍ່ໄດ້ ສອງມາເຮົາກໍຄືວ່າລະເອີຍກໍບໍ່ເຄີຍມີແບບອີ່ຫຍັງ ແບບສາມີ ຫຼືວ່າແຟນທີ່ແບບນັ້ນແບບນີ້ຈັກເທື່ອນະ ເອີຍກໍບໍ່ຮູ້ວ່າການທີ່ວ່າເຮົາຍ້າຍໄປແລ້ວມັນຕ້ອງຫຍຸ້ງຍາກອີ່ຫຍັງບໍ່ຫັ້ນນະ. ຄັນ ມີເຄີຍໄປຢູ່ນຳບໍ່? ແບບມີຢູ່ ມີເຄີຍໄປທາງຝັ່ງໄກບໍ່? ໂອ້ ເຄີຍຢູ່ແຕ່ແຖວໃກ້ໆ. ແມ່ນ. ກໍເລີຍມີຄວາມກັງວົນເນາະ. ສົມມຸດວ່າຍ້າຍໄປໄດ້ລູກເຮົາເດ້ ມັນຕ້ອງຍາກບໍ່ອີ່ຫຍັງເນາະ ທີ່ການທີ່ເອົາລູກໄປຢູ່ນຳ. ໂອ້ ໂດຍ ແຕ່ຖ້າວ່າເພິ່ນຢືນຢັນມາວ່າ ມາຢູ່ໄທບໍ່ ເອົາພາລູກພາເຕົ້າ ຫຼືວ່າພາພໍ່ພາແມ່ມາຢູ່ກໍໄດ້ ຈັ່ງຊີ້ໄດ້ຊະ ໄປບໍ່? ກໍໄປໄດ້ຄ່ະ. ສອງໂຕບໍ່? ຖ້າວ່າເພິ່ນເອີ່ຍຄຳນີ້ອອກມາເນາະ. ແມ່ນ. ແບບວ່າເພິ່ນຍິນດີຕ້ອນຮັບເຮົາ ແລ້ວກະລູກເຮົາ ຫຼືວ່າພໍ່ແມ່ເຮົາເນາະ. ແມ່ນ. ກໍແມ່ນເນາະ ເຮົາກໍດ້ວຍຄວາມທີ່ວ່າເຮົາກໍບໍ່ເຄີຍໄປຢູ່ທາງໄກເນາະ ກໍມີຄວາມກັງວົນ ໄປຢູ່ຈັກຊິວາງໂຕແນວໃດເນາະ. ແມ່ນ ຄັນສົມມຸດວ່າໃຫ້ເຮົາໄປ ແຕ່ລູກເຮົາຢູ່ແຕ່ພີ້ ເຮົາກໍ ເອື້ອຍກໍບໍ່ໄປ. ບໍ່ໂອເຄແລ້ວເນາະ. ຄິດຮອດລູກເນາະ ໄປໄກ. ເຮົາໄປສະບາຍ ເພິ່ນປະເຮົາລູກເຮົາຢູ່ ເອີຍ ບໍ່ໄດ້. ໂດຍໆ. ຄັນວ່າເພິ່ນມາທາງພີ້ນະໄດ້ເນາະເອື້ອຍເນາະ. ແຕ່ຖ້າ ຄັນວ່າເພິ່ນສະດວກມາຢູ່ນຳເຮົາກໍໄດ້ນະ ຫຼືວ່າບໍ່ສະດວກແບບທ່ຽວໄປທ່ຽວມາ ກໍໄດ້ ໄດ້ນະ ແຕ່ວ່າຄັນໃຫ້ໄປຢູ່ນຳເພິ່ນຄືຊິຍາກເນາະ ເຮົາກໍ ໂດຍ. ໂດຍໆ ກໍເບິ່ງໄປຕາມຄວາມເປັນຈິງເນາະ. ແມ່ນ ເບິ່ງຕາມຄວາມ ຕາມທີ່ວ່າເຮົາລົມກັບເພິ່ນແລ້ວ ມັນກໍຕ້ອງມີຂໍ້ສະເໜີຍື່ນໃຫ້ກັນເນາະ ເພິ່ນຮັບໄດ້ ເຮົາຮັບໄດ້ ກໍຈັ່ງຕົກລົງກັນເນາະ. ແມ່ນ. ໂດຍ. ແລ້ວປັດຈຸບັນນີ້ ຢູ່ນຳກັນສາມແມ່ລູກນີ້ບໍ່? ເຈົ້າ. ຄືເຮືອນອີ່ຫຍັງນີ້ມີຄົບໝົດແລ້ວ? ມີ ແຕ່ວ່າຫຼັງບໍ່ໃຫຍ່. ໂອ້ ຫຼັງບໍ່ໃຫຍ່ ຖ້າວ່າໄດ້ສາມີຢາກມາຢູ່ ເພິ່ນຢາກຕົບແຕ່ງນີ້ຄືໄດ້ ມາຕົບແຕ່ງໄດ້ແມ່ນບໍ່? ກໍແຮ່ງເປັນການດີແລ້ວເນາະ ໂດຍ ໄດ້ຜູ້ມາຊ່ວຍສ້າງຊ່ວຍສາຕໍ່ເນາະ ມາ ໂດຍ ເຮັດໃຫ້ອັນນັ້ນແຮ່ງດີ. ໂດຍ ໂອ້ ຄືປັດຈຸບັນຢູ່ນຳກັນສາມແມ່ລູກ ໄດ້ເຮັດໄຮ່ເຮັດນາບໍ່ແຕ່ລະປີ? ກະເຮັດນາ. ເຮັດນຳກັນສາມແມ່ລູກນີ້ບໍ່? ຄືສາມແມ່ລູກກັບລູກກໍບໍ່ໄດ້ເຮັດເນາະ ຍັງນ້ອຍ ເຂົາເຈົ້າຍັງເຮັດບໍ່ເປັນ ກໍມີແຕ່ເອື້ອຍຜູ້ດຽວນີ້ແຫຼະເຮັດ ກະຄືວ່າເລື່ອງໄຖໄຮ່ໄຖນາ ເຮົາກໍໄຖບໍ່ເປັນເນາະ ກໍຕ້ອງໄດ້ຈ້າງອີກຫັ້ນນະ. ໂດຍ ແມ່ນ ຕ້ອງໄດ້ຈ້າງ. ຄືລູກເພິ່ນຍັງຮຽນຢູ່ບໍ່? ແມ່ນ ຍັງນ້ອຍຢູ່ນະ. ຍັງຮຽນເບິດສອງເນາະ. ແມ່ນ ຮຽນເບິດສອງ. ຄືໃນປັດຈຸບັນນີ້ຄືເອື້ອຍນີ້ເປັນເສົາຫຼັກທີ່ຕ້ອງຫາເງິນດູແລລ້ຽງລູກເນາະ. ແມ່ນ ເປັນເສົາຫຼັກ. ໂດຍ ໂດຍ. ທັງລ້ຽງລູກ ທັງເບິ່ງພໍ່ແມ່ຫັ້ນແຫຼະ. ຍາມເພິ່ນເຈັບເປັນ ໄດ້ຊື້ຢູກຊື້ຢາມາໃຫ້ເພິ່ນ. ໂດຍ ໂດຍ. ກໍຕ້ອງໄດ້ເບິ່ງ. ເອື້ອຍນ້ອງນີ້ມີບໍ່ຊະ ເອື້ອຍນ້ອງຂອງເອື້ອຍ? ກໍມີ. ເພິ່ນລະຢູ່ໄກກັນບໍ່ ຫຼືຢູ່ນຳກັນແບບ ກໍຢູ່ໄກກັນ. ອໍ ຄົນລະເມືອງ ຄົນລະບ້ານ. ແຍກຍ້າຍກັນເນາະ. ແມ່ນ ເພິ່ນ ເຂົາກໍໄປສ້າງຄອບຄົວຂອງໃຜຂອງມັນຫັ້ນນະ. ທຸກຄົນເຂົາກໍຄືວ່າແລ້ວບຸກບືນໃສ່ຄອບຄົວຂອງເຂົາຫັ້ນນະ. ໂດຍ ເນາະ. ຄອບຄົວເປັນຄອບຄົວລາວເນາະ ເພິ່ນກໍມີໜ້າທີ່ຕ້ອງຮັບຜິດຊອບຄືກັນເນາະ. ແມ່ນ. ໂດຍ ກໍຄືໃນມື້ນີ້ເພິ່ນໄດ້ມາກໍໄດ້ຮູ້ ຖ້າໄດ້ຄູ່ຊີວິດກໍດີເນາະ ຈະມີຄົນແບບວ່າພ້ອມທີ່ຈະສ້າງສາໄປກັບເຮົາ ຫຼືວ່າຮັບເຮົາເນາະ ທີ່ວ່າເຮົາກໍມີລູກຢູ່ສອງຄົນເນາະ. ທີ່ວ່າບໍ່ລັງກຽດຄອບຄົວເຮົາ ທີ່ເຮົາມີລູກຕິດນີ້ນະ. ໂດຍ ໂດຍ. ແຕ່ຖ້າວ່າຜູ້ຊາຍທີ່ເຂົ້າມາລົມເພິ່ນກໍມີລູກຄືກັນເດ້ຊະ? ກໍໄດ້ນະ ແຕ່ວ່າຂໍແຕ່ຄືວ່າແຫຼະ ຕ້ອງເປັນໂສດ 100% ຫັ້ນນະ. ໂດຍ ໂດຍ ໂສດຂາດກັບເມຍໃຫ້ເດັດ ແບບວ່າແບບຖືກຕ້ອງຕາມກົດໝາຍເນາະ ວ່າງ່າຍກັນເນາະ. ໂດຍ ຂາດເດັດດ່ຽວແລ້ວຈັ່ງຄ່ອຍມາຈີບເນາະ. ແມ່ນ ມັນສະບາຍ. ໂດຍ ໂສດຕໍ່ໂສດລົມກັນແລ້ວມັນຈັ່ງສະບາຍ. ຖ້າວ່າໄດ້ລົມກັນ ຫຼືວ່າຄົບຫາກັນ ຊິໃຊ້ເວລາດົນບໍ່ ກ່ອນທີ່ຈະ ນີ້ກໍເຮົາກໍວ່າບໍ່ໄດ້ເນາະ ໂດຍ ວ່າມັນຕ້ອງໃຊ້ເວລາດົນບໍ່ດົນຫັ້ນນະ ກໍອີງຕາມເບິ່ງຕົວຈິງຫັ້ນນະ ເຮົາກໍຊິມາກະວ່າ 2 ປີ 3 ປີບໍ່ 2 ເດືອນ 3 ເດືອນ ມັນກໍກະບໍ່ໄດ້ຫັ້ນນະ. ໂດຍ. ແມ່ນ ເພິ່ນວ່າອີ່ຫຍັງກໍຢູ່ຕາມຄວາມເປັນຈິງເນາະ. ໂດຍ. ວ່າເຮົາຊິລົມກັນນີ້ ມັນຊິເຂົ້າອົກເຂົ້າໃຈກັນໄວບໍ່ເນາະ. ແລະ ປັດຈຸບັນນີ້ຊັ້ນ ແບບການທີ່ເຈົ້າດູແລແບບລູກສອງຄົນນີ້ ລາຍໄດ້ນີ້ຊິມາຈາກໃສຊະ? ມາຈາກຂ້ອຍຄົນດຽວ ໄປຫາເປັນກຳມະກອນ. ເປັນກຳມະກອນ. ຮັບຈ້າງໂຮງຈັກໂຮງງານ. ໂດຍ ໂອ້ ຖືວ່າເກັ່ງເນາະເອື້ອຍເນາະ. ຖາມວ່າເກັ່ງບໍ່ ມັນກະບໍ່ໄດ້ເກັ່ງເດ້ ແຕ່ວ່າເຮົາບໍ່ມີທາງເລືອກເນາະ ເຮົາກໍຕ້ອງໄດ້ສູ້ນະ ຄັນບໍ່ສູ້ພັດກໍບໍ່ມີ ເພາະເຮົາຄົນດຽວ. ໂດຍ. ເປັນເສົາຫຼັກຂອງຄອບຄົວ ຕ້ອງ ໂດຍ ມີລູກຕ້ອງເບິ່ງແຍງ ເຮົາເພິ່ນ ເຮົາຢູ່ນຳບ້ານນຳເມືອງເນາະ ເຮົາ ໂດຍ ພັດມີລາຍຈ່າຍໂນ່ນນີ້ນັ້ນ ບ້ານເມືອງເພິ່ນເກັບ ເຮົາກໍຕ້ອງໄດ້ອອກຫັ້ນນະ. ໂດຍ. ແບບລາຍໄດ້ທີ່ເຮັດໃນປັດຈຸບັນນີ້ເປັນໃດ ເດືອນໜຶ່ງໄດ້ຈັກລ້ານເດ? ກະ 2 ລ້ານປາຍ 3 ລ້ານນີ້ແຫຼະ. ໂດຍ. ແບບວ່າໃຊ້ຈ່າຍແບບເພິ່ນເກັບນັ້ນເກັບນີ້ນີ້ກໍເຫຼືອພໍໃຊ້ຢູ່ບໍ່? ກະຖາມພໍໃຊ້ບໍ່ ມັນກະເກືອບຊິບໍ່ພໍແລ້ວເນາະ ຊຸມື້ນີ້ນະ ອີ່ຫຍັງກໍແພງ ກໍຖາມວ່າເກືອບຊິບໍ່ພໍແລ້ວ ເກືອບຊິບໍ່ລອດພ້ອມເນາະ. ໂດຍ. ໂດຍ ໂດຍ ໂຕນີ້ກໍຫຼາຍໆຄົນ ຍັງດີວ່າເຮົາຮຽນຢູ່ບ້ານ ເຮົາຮຽນຢູ່ບ້ານ ເຮົາບໍ່ໄດ້ເສຍຄ່າເທີມ ບໍ່ໄດ້ເສຍຄ່າລົດໄປຮັບໄປສົ່ງອີ່ຫຍັງນະ ມັນກໍຫຼຸດໂຕນີ້ໄປ. ໂດຍ. ເພາະເຮົາຮຽນຢູ່ແຖວບ້ານເຮົາ ມັນບໍ່ໄດ້ນະ ແຄ່ແຕ່ວ່າຮຽນຢູ່ ຮຽນໃກ້ບ້ານເຮົາເນາະ. ແມ່ນ ເຮົາບໍ່ໄດ້ຮຽນເອກະຊົນ ເຮົາບໍ່ໄດ້ເສຍຄ່າເທີມ ບໍ່ໄດ້ເສຍຫຍັງ ເຮົາກໍໄດ້ ໂດຍ. ຄືອອກມາເປີດໃຈໃນມື້ນີ້ ຖ້າວ່າເພິ່ນຢາກໂອ້ຢາກລົມເນາະ ຢາກຕິດຕໍ່ກັບເອື້ອຍນະ ມີຈັ່ງໃດ ມີເຟສ ມີລາຍ ມີວັອດແອັບບໍ່? ມີວັອດແອັບ. ເຟສມີບໍ່? ມີເຟສ ແຕ່ລາຍບໍ່. ໂອ້ ລາຍໄມ່ໄດ້ຫຼິ້ນບໍ່? ບໍ່. ຂາດລາຍເນາະທຸກຄົນເນາະ. ໂດຍ. ຖ້າວ່າຜູ້ບ່າວມັກເອື້ອຍນະ ຢາກສ້າງຄອບຄົວ ແຕ່ວ່າເພິ່ນຫຼິ້ນ ຢາກໄດ້ລາຍນະ ສາມາດຕັ້ງຂຶ້ນມາໃຫ້ເພິ່ນໄດ້ບໍ່? ເອົາຄວາມຈິງ ເອື້ອຍບໍ່ເປັນ ເອື້ອຍບໍ່ເປັນ ເອື້ອຍບໍ່ເປັນຂອງພວກນີ້. ມີເປັນຫຼິ້ນລາຍ. ມີເປັນເຮັດ. ຫຼິ້ນແຕ່ເຟສບໍ່? ຫຼິ້ນແຕ່ເຟສ. ແບບນີ້ ຖ້າເພິ່ນຢາກລົມນີ້ ເພິ່ນຕ້ອງໂທບໍ່ ຫຼືວ່າແຊັດຂໍ້ຄວາມຫຍັງໄດ້ບໍ່? ແຊັດໄດ້ ໂທໄດ້. ໂອ້ ໃນການຫຼິ້ນລາຍມັນບໍ່ແຕກຕ່າງກັນຈາກວັອດແອັບດອກ ມັນຈະແບບດຽວກັນ. ແມ່ນ. ແມ່ນ. ກໍລອງສຶກສາເບິ່ງ ບາງທີແບບເນື້ອຄູ່ເຮົາມາທາງລາຍເດ້ສະ. ບາງທີລົມພັດມາທາງລາຍເດ້. ໂດຍ. ລອງເບິ່ງເນາະ. ໂດຍ ໂດຍ. ຖ້າວ່າຢາກໄດ້ລາຍເດ້ ໃຫ້ເພິ່ນຫຼິ້ນແຕ່ລາຍ ຈັ່ງຊີ້ເນາະ ມັນກໍມີເດ້. ກໍລອງສຶກສາເບິ່ງ ມັນກໍບໍ່ຍາກດອກ ຫຼິ້ນລາຍກະ. ບາງຄົນເພິ່ນກໍມີຖະໜັດຫຼິ້ນທາງເຟສຫັ້ນນະ. ເພິ່ນຖະໜັດຫຼິ້ນລາຍເດ້ ຄົນຝັ່ງນັ້ນ. ບາງຄົນທາງຝັ່ງເຮົາເພິ່ນວ່າຖະໜັດຫຼິ້ນແຕ່ເຟສ ມີຖະໜັດຫຼິ້ນລາຍເນາະ. ເຟສເຂົາຕັ້ງໃຫ້ ເຟສກໍຕັ້ງໃຫ້ ເຂົາຕັ້ງໃຫ້. ໂດຍ ຖ້າສົມມຸດວ່າເພິ່ນເຫັນແລ້ວ ເຫັນເອື້ອຍແລ້ວ ເພິ່ນວ່າ ຄືຄຳເວົ້າຄຳຈານີ້ ຄືຕົງສະເປັກແທ້ ຈັ່ງຊີ້ ຢາກມາເບິ່ງມາຫາມາຫຼິ້ນນຳຕົວຈິງເດ້ ຊິໃຫ້ເພິ່ນມາບໍ່? ກະເຮົາກໍເບິ່ງວ່າເຮົາສະດວກບໍ່ ມາໃນເວລາເຮົາສະດວກ ເຮົາກໍໂອເຄ ມາໄດ້. ແຕ່ເຂົາບໍ່ຕິບໍ່ຮີເຮືອນເຮົາຫັ້ນນະ. ໂດຍ. ໂດຍ. ແມ່ນແລ້ວ ເຮືອນເຮົາ ເພາະວ່າເຮືອນເຮົາມັນນ້ອຍເນາະ. ໂດຍ. ບໍ່ຕິບໍ່ຮີ ແລ້ວກໍຍິນດີຕ້ອນຮັບ ມາເນາະ. ຢາກມາກໍນັດມື້ເນາະ ຫຼືວ່າມື້ໃດເອື້ອຍວ່າງງານ ກໍມີມື້ພັກບໍ່ ເຮັດວຽກກະ? ພັກແຕ່ວັນທິດ. ໂອ້ ຄືມື້ນີ້ກໍຄືຢຸດເນາະ ມື້ນີ້ກໍເນາະ. ແມ່ນ ແຕ່ວ່າມື້ທີ່ວ່າຄັນເຮົາເຈັບເປັນບໍ່ ລູກບໍ່ສະບາຍ ເຮົາກໍຄອບຫົວໜ້າໄດ້. ພັກໄດ້ແຕ່ວັນທິດ ວັນເສົານີ້ຄືເຮັດງານຄືເກົ່າບໍ່? ແມ່ນ. ແຕ່ລະມື້ກໍຕື່ນແຕ່ 4 ໂມງຫັ້ນແຫຼະ. 4 ໂມງເຊົ້າ. 4 ໂມງເຊົ້າ ໄປການກໍ 5 ໂມງ ເອົາການກໍ 6 ໂມງ. ໂອ້ ເລີກໄດ້ 6 ໂມງ ແລ້ວກໍເລີກກໍ 6 ໂມງແລງ. ຫົກເຊົ້າຫົກແລງ. ຍາວເລີຍ. ຍາວເລີຍ ມື້ເລີຍບໍ່ໄດ້ມາ. ຕອນເລີກນີ້ພໍໄຄເນາະ. ຕອນເຂົ້ານີ້ຕິ ນະ ຕື່ນແຕ່ເຊົ້ານີ້. ກໍຄືແບບນອນນີ້ ນອນຢູ່ໃນບໍລິສັດເລີຍບໍ່? ບໍ່ ບໍ່ ມານອນຢູ່ເຮືອນ. ແມ່ນ. ມີລົດຮັບສົ່ງ? ແມ່ນ. ມີລົດຮັບສົ່ງຈາກອີກບ່ອນໜຶ່ງເຂົ້າໄປ ແຕ່ເຮືອນໄປກໍຄືຂີ່ລົດຈັກໄປ. ຍັງໄກກັນຢູ່ຊັ້ນເນາະ. ໄກ. ກໍຕ້ອງໄປແຕ່ 5 ໂມງ ຮອດທັນເຂົ້າການ 6 ໂມງ. ເພື່ອຮອດອີກສາຍໜຶ່ງເນາະ. ຖືວ່າສູ້ຊົນຕົວຄົນດຽວຕອນນີ້ເນາະ. ແມ່ນ. ສູ້ຊົນ. ກຳລັງໃຈກໍຄືແມ່ ແລະ ລູກເນາະ. ແມ່ພໍ່ ແລະ ລູກ. ໂດຍ ທຸກຄົນ ມີແຕ່ວ່າໜຸ່ມໆຄົນໃດເຫັນແລ້ວຖືກອົກຖືກໃຈເນາະ ຢາກມາສ້າງມາສາ ຢາກໄດ້ຄົນທີ່ດຸໝັ່ນຂະຫຍັນ ວ່າງ່າຍໆກໍໄດ້. ໂດຍ ແບບຫາເງິນຫາຄຳໃຊ້ ວ່າງ່າຍໆກັນເນາະ. ໂດຍ. ກະເຂົ້າມາໂອ້ລົມເບິ່ງໄດ້ທຸກຄົນເນາະ ເພາະວ່າເລື່ອງບາງເລື່ອງມັນກະອາດຊິຕົງກັນ ບາງທີກະອາດຈະບໍ່ຕົງກັນເນາະ. ໂດຍ. ຄູ່ຊີວິດ ຖ້າໃນກໍລະນີຜູ້ຊາຍທີ່ວ່າເພິ່ນອາດຈະມັກດື່ມແດ່ຈັກໜ້ອຍເດ້ ແບບກິນເຫຼົ້າກິນເບຍຊຸມແຊວນີ້. ຖ້າວ່າກິນເຫຼົ້າກິນເບຍເນາະ ກິນແບບເປັນການເປັນງານຫັ້ນນະ ເຮົາກະໄດ້ຫັ້ນນະ ເພາະວ່າຖ້າວ່າເຮົາກະກິນບໍ່ກະກິນຄືກັນ. ວ່າແຕ່ກິນເປັນການເປັນງານ ຖ້າວ່າກິນຄູ່ມື້ຄູ່ມື້ກໍບໍ່ໄຫວ ແບບນີ້ນະ. ໂດຍ ໂດຍ. ກໍບໍ່ໂອເຄເນາະ ກິນຄູ່ມື້ເມົາຄູ່ມື້ກໍ ບໍ່ໄຫວເດ້ເນາະ. ບໍ່ໄຫວ. ໂດຍ. ກິນເປັນການເປັນງານ ເຮົາກໍເຂົ້າໃຈ ຊິມາຫ້າມໃຫ້ບໍ່ກິນຈັກເມັດ ມັນກໍເປັນໄປບໍ່ໄດ້ເນາະ. ໂດຍ. ໂດຍ ໂອ້ ກໍໄດ້ຢູ່ ກໍຫອມປາກຫອມຄໍເນາະ ພໍສົມມາພາຄວນ ວ່າງ່າຍໆກັນເນາະ. ບໍ່ແມ່ນວ່າ ເອີຍ ບໍ່ຕ້ອງກິນ ຢອດໜຶ່ງກໍບໍ່ໃຫ້ຊິມ ບໍ່ໃຫ້ລອງ ບໍ່ຂະໜາດນັ້ນເນາະ. ເຂົ້າໃຈ. ໂດຍ ໂດຍ ຄົນເຮົາມັນກໍຕ້ອງມີແດ່ແຫຼະເນາະ. ໂດຍ ໂດຍ ທຸກຄົນເນາະ. ໂດຍ ກໍຖືວ່າບໍ່ມີຫຍັງຫຼາຍເນາະມື້ນີ້ເນາະ ມາເປີດໃຈໃຫ້ເອື້ອຍເປັນຄັ້ງແລກເນາະ ຢາກມີຄູ່ຊີວິດ ຜູ້ນຳຄອບຄົວເນາະ ກະມີແຕ່ວ່າໃຫ້ທາງເອື້ອຍສົມຮັກສົມຫວັງເນາະ. ທາງທີມງານເຮົາກະຖືວ່າບໍ່ມີຫຍັງຫຼາຍ ມີແຕ່ວ່າໃຫ້ເອື້ອຍພົບພໍ້ເນື້ອຄູ່ຄົນທີ່ວ່າຈິງໃຈ ສາມາດດູແລເບິ່ງແຍງເອື້ອຍໄດ້ເນາະ. ໂດຍ. ໂດຍ ຖ້າມີຫຍັງເພີ່ມເຕີມ ທາງທີມງານເຮົາກະຊິໄດ້ມາຫາໃໝ່ເນາະ. ໂດຍ. ໂອເຄ ມື້ນີ້ເອົາສ່ຳນີ້ກ່ອນເອື້ອຍເນາະ. ໂດຍ. ສະບາຍດີ. ສະບາຍດີ.